ເປັນອີກປີເປັນອີກມື້ເນາະ ທີ່ວ່າໄດ້ມາໄຮ່ໃໝ່ເນາະ. ອັນນີ້ກໍເປັນມື້ທີ່ວ່າໄດ້ໄປເກັບເອົາໝາກເຂືອ ແລ້ວໝາກພິກ ແລ້ວກໍໝາກອຶເນາະ ແລ້ວກໍໄປເບິ່ງອັນມັນທີ່ປູກໄວ້ເນາະ ວ່າມັນຊິງາມສ່ຳໃດ ວ່າຮົກສ່ຳໃດ. ອັນນີ້ກໍເປັນເສັ້ນທາງທີ່ວ່າທ່ຽວເມືອໄຮ່ ທີ່ວ່າຫຼາຍໆຄົນກໍໃຊ້ເສັ້ນທາງນີ້ເນາະ. ຊ່ວງນີ້ກໍຝົນບໍ່ຄ່ອຍໄດ້ຕົກ ນ້ຳກໍບໍ່ເລິກປານໃດ ລົດກໍພໍໄປໄດ້ເນາະ. ຕາມທີ່ເກົ່າເສັ້ນທາງນີ້ ຖ້າວ່າຝົນຕົກແລ້ວ ລົດລົງມາຈະ ບາງຄັນນີ້ກໍຕ້ອງນັອກ ຫຼືວ່າຕາຍຄານ້ຳເລີຍເນາະ. ນີ້ກໍຖືວ່າໄປໄດ້ ເພາະແຕ່ວ່າມັນບໍ່ຖ້ວມ ກອງອາກາດກໍຖືວ່າຜ່ານເນາະ. ອັນນີ້ກໍຍັງບໍ່ທັນຍາກປານໃດ ຈຸດຕໍ່ໄປກໍຍັງຊິຍາກກວ່ານີ້ນະ ເສັ້ນທາງວ່າ ທີ່ວ່າເຂົ້າໄປໃນໄຮ່. ຈາກຄວາມລຳບາກກໍຍັງມີຄວາມສວຍສົດງົດງາມຂອງທຳມະຊາດເນາະ. ອັນນີ້ກໍຄືປ່າຫຍ້າຄາ ທີ່ວ່າບ່ອນໄຮ່ເກົ່າເຂົາທີ່ເຂົາບໍ່ໄດ້ປູກແລ້ວ ມັນກໍກາຍເປັນປ່າຫຍ້າຄາແບບນີ້ເນາະ. ມີຈຳນວນຫຼາຍ ແຕ່ວ່າສາມາດໄປກ່ຽວໄປຂາຍກໍໄດ້ເນາະ ທີ່ວ່າຄົນຜູ້ໃດດຸໝັ່ນຂະຫຍັນຫັ້ນນະ ເພາະວ່າມັນກ່ຽວໄດ້ໝົດປີກໍຍັງບໍ່ເບິດນະ. ເສັ້ນທາງທີ່ເຮົາໄປກໍມີບ່ອນງ່າຍບ່ອນຍາກ ຕໍ່ໜ້າໄປນີ້ກໍຍັງຊິຍາກ. ຈຸດນີ້ເປັນຈຸດທີ່ຍາກທີ່ສຸດເນາະ ຕໍ່ໜ້າມາກໍຄືຂັບເຂົ້າມານີ້ກໍຈະຍາກໃນລະດັບໜຶ່ງກໍວ່າໄດ້ເນາະ ແຕ່ວ່າໃນຄວາມຄິດຂອງຂ້ອຍນີ້ຖືວ່າຍາກທີ່ສຸດແຫຼະຈຸດນີ້. ເພາະວ່າມັນເປັນສອງຟາກຝັ່ງຈະເປັນປ່າທັງສອງເນາະ ເປັນປ່າດົງທຶບໜາ ແລ້ວກໍມີນ້ຳ ຫວ່າງກາງກໍຈະເປັນຂຸມເປັນຄອງໄປເລີຍ. ລົດຫັ້ນ ລົດມັນຈະເປັນນ້ຳບອກບໍ່ດິນຊາຍເນາະ ຖ້າຈຳພວກລົດສອງເລກນີ້ມາບໍ່ໄດ້ເລີຍແຫຼະ ຕ້ອງໃຊ້ຄົນຍູ້ ຕ້ອງໃຊ້ຄົນຊຸກ. ຖ້າເປັນສາມເລກເຮົາຊຸກຍັງພໍໄປໄດ້ເນາະ ເພາະວ່າມັນຈະເບົາກວ່າສອງເລກເຮົາ ສອງເລກຈະປຸກເກຍໃຫຍ່ ແລ້ວກໍໄປຍາກ. ຈາກຄົນທີ່ບໍ່ເຄີຍຂັບ ທີ່ບໍ່ເຄີຍຜ່ານ ກໍຊິຢ້ານ ຊິບໍ່ກ້າຂັບໃນເສັ້ນທາງເນາະ ເພາະວ່າຄົນທີ່ມາຂັບນຳຂ້ອຍກໍລາວກໍເຄີຍຜ່ານຫຼາຍຢ່າງເນາະ ທີ່ວ່າເຄີຍຂັບເຄີຍຫຍັງ ແຕ່ວ່າບໍ່ເຄີຍປີນຈັກເທື່ອດອກ. ລາວກໍຊິວໆ ເພາະວ່າທາງເສັ້ນນີ້ລາວກໍທ່ຽວເປັນປະຈຳເນາະ ເພາະວ່າເມືອໄຮ່ຂອງລາວເອງ ແລ້ວກໍໄຮ່ຂ້ອຍເມືອນຳກັນເນາະ. ຂ້ອຍກໍເມືອນຳລາວ ເພື່ອວ່າເວລາລົດຄາ ຫຼືວ່າລົດອັນນີ້ກໍພໍໄດ້ຍູ້ຊ່ອຍກັນຫັ້ນນະ. ແຕ່ວ່າລາວຊິວໆເກີນ ເພາະວ່າລາວເຄີຍຂັບໃນບໍລິເວນເສັ້ນທາງນີ້ ລາວຮູ້ຈຸດເສັ້ນທາງວ່າໝ່ອງໃດໂລ່ມ ໝ່ອງໃດບໍ່ໂລ່ມ ໝ່ອງໃດໄປບໍ່ໄດ້ ແລະ ໝ່ອງໃດໄປໄດ້ເນາະ. ແຕ່ວ່າຂ້ອຍຫັ້ນບໍ່ຮູ້ດອກ ເພາະວ່າຂ້ອຍມານຳລາວເນາະ. ໃນບັນດາທີ່ວ່າລົດຈຳພວກສອງເລກ ຫຼື ສາມເລກນີ້ ຂ້ອຍຍົກໃຫ້ປະເພດພວກສາມເລກເດີ ໃນລະຫວ່າງທີ່ວ່າໄປຍາມໄຮ່ຍາມນາ ມັນຈະໄປງ່າຍ ແລະກະຄ່ອງແຄ້ວ ລະໄປໄວກວ່າສອງເລກເຮົາເນາະ. ສອງເລກເຮົາຈະປຸກເກຍເອິກໃຫຍ່ ແລ້ວກະຕ່ຳ ປະເພດນີ້ປຸກເກຍຈະສູງໜ້ອຍໆເນາະ ກິ້ວໆ ໄປງ່າຍກວ່າເຮົາເນາະ. ເຫັນບໍ່ ທີ່ວ່າຄານີ້ສາມາດພິກໄປພິກມາ ຫຼືວ່າເກັງໄປເກັງມາ ກະຂຶ້ນໄດ້ແບບງ່າຍດາຍສະບາຍໆ. ຈຸດນີ້ຖືວ່າເປັນໜອງ ເປັນຮ່ອງ ເປັນຄອງທຳມະດາເນາະ. ຕໍ່ໜ້າໄປຈະເປັນຮ່ອງເນາະ ທາງທີ່ວ່າເປັນຮ່ອງເປັນຊັນໆ ແລ້ວກະມື່ນອີກພ້ອມເນາະ ເປັນນ້ຳອອກບໍ່ ຫຼືວ່ານ້ຳຄຳຕະຫຼອດປີເນາະ ບໍ່ມີບົກບໍ່ມີແຫ້ງເນາະ ຈຸດນີ້ເນາະ ເພາະວ່າມັນເປັນນ້ຳສ້າງເຂົາເດ້. ຂຶ້ນມານີ້ມັນຈະຟຣີເລີຍເນາະ ເລາະຟຣີເລີຍ. ເພາະຈຸດນີ້ກໍຕ້ອງໄດ້ຊຸກ ແລ້ວກໍ ຫຼືວ່າໄດ້ຮ້ອງໃໝ່ ໃຊ້ເວລາຕ້ອງດົນເຕີບເນາະ ຈຸດນີ້ສົມຄວນເຕີບ. ຖ້າວ່າລົດໜັກແດ່ນີ້ຂຶ້ນບໍ່ໄດ້ເລີຍ. ນີ້ວ່າລົດເປົ່າ ແລ້ວກໍເປັນເກຍສາມເລກເນາະ ມັນກໍຈະໄວກວ່າສອງເລກເຮົາເນາະ ມັນກໍຈະໄຄກວ່າ ເຮົາໃສ່ລອບໜຶ່ງລອບໄວກວ່າ ໄດ້ໄຄກວ່າເນາະ ແລ້ວກໍເຮົາຍູ້ເລັກໆນ້ອຍໆ ມັນກໍຂຶ້ນເນາະ. ນີ້ກະຖືວ່າຍາກ ຕ້ອງໄດ້ຮ້ອງໃໝ່ເນາະ. ອັນນີ້ຂ້ອຍກໍໄດ້ເອົາໄມ້ມາຮ້ອງ ທີ່ວ່າບໍລິເວນທີ່ວ່າມັນຄາໃນບໍລິເວນດ້ານຫຼັງ ມັນຂັດໄວ້ ຫຼືວ່າມັນເປັນຂຸມເນາະ ເຮົາກໍໄດ້ຮ້ອງຂຶ້ນ ແລ້ວກະຈັ່ງໄດ້ຖອຍຫຼັງ ແລ້ວກະຈັ່ງມາບືນຂຶ້ນມາໃໝ່ ຈຶ່ງຈະສາມາດຂຶ້ນມາໄດ້ເນາະ. ແລ້ວກະໃສ່ຊຸກໆຍູ້ໆຈັກໜ່ອຍ ເພາະວ່າບໍລິເວນນີ້ເຂົາກໍບໍ່ໄດ້ເຮັດທາງພໍປານໃດເນາະ. ໂອເຄ ດຽວຈັ່ງພົບກັນໃນຄລິບໜ້າ ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ເດີ.